ເຂົ້າທີ່ ເກັບຖ້ວຍບ່ວງ. ແຂງນີ້ ນົກເຫຼືອງ ລູກໂດດພີ່ນ້ອງເອີຍ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະຂ້ອຍຊິພາທຸກຄົນມາເບິ່ງ ເຮົາຊິມາໜຶ້ງເຂົ້າ ແລະກະມາເຮັດອາຫານແລງ ເພາະວ່າມື້ນີ້ເຮົາກະບໍ່ໄດ້ເຂົ້າໄຮ່ຄືເກົ່າ ຍັງຢູ່ບ້ານ ເພາະວ່າບ້ານເຮົານີ້ເຂົ້າຄະລຳມື້ນີ້ເນາະ ກະເລີຍພັກຜ່ອນຢູ່ບ້ານເນາະ. ແຕ່ວ່າແລງມື້ນີ້ກະບັນຍາກາດຊິມືດໆນີ້ ເພາະວ່າຝົນຕົກ ອັນນີ້ຝົນຝອຍຫຍັງເນາະ. ເອົ້າ ບາດນີ້ທຸກຄົນຕິດຕາມເບິ່ງຕິດຕາມຊົມ ເຮົາຊິມາດັງຟືນດັງໄຟ ແລ້ວກະໜຶ້ງເຂົ້າ ແລ້ວກະຊິເຮັດອາຫານແລງໃຫ້ທຸກຄົນເບິ່ງເນາະ ວ່າເຮົາຈະໄດ້ເມນູຫຍັງເຮັດສຳລັບອາຫານແລງເນາະ. ມາໃຫ້ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວເລີຍ. ນີ້ເມຍຈະເອົາຟືນເນາະ ບ່ອນເຮົາກອງນີ້ມາຜ່າເນາະ ເພາະວ່າເຮົາໃສ່ເຕົາເນາະ ດັງໄຟໃສ່ເຕົາ ເຮົາຕ້ອງໄດ້ຜ່າຟືນເປັນຜ່ານ້ອຍໆນີ້ ສັ້ນໆ. ຖ້າວ່າເຮົາດັງໃສ່ເຕົາຢູ່ລຸ່ມນີ້ແມ່ນໃສ່ເປັນທ່ອນເລີຍແບບນັ້ນເນາະ ແຕ່ວ່າດຽວນີ້ນີ້ເຮົາໃສ່ເຕົາ ເຮົາຕ້ອງໄດ້ຜ່ານ້ອຍໆ ສັ້ນໆອີກ. ນີ້ແຫຼະ ວິທີການກອງຟືນແບບຢູ່ຊົນນະບົດນີ້ ແບບນີ້ແຫຼະ ຈະກອງໄວ້. ອັນນີ້ບ່ອນໜຶ່ງອີກ ກອງຟືນຂອງເມຍນະ ນີ້ ອັນນີ້ບ່ອນໜຶ່ງອີກນີ້ ສອງບ່ອນ. ໂຕນີ້ນີ້ຍັງບໍ່ທັນໄດ້ເອົາມາດັງມາຈູດເນາະ ເຮົາຈະເອົາມາດັງຟືນຢູ່ໃນກອງອັນນີ້ເນາະ. ນີ້ເມຍຈະດັງໄຟໃສ່ເຕົາເລີຍເນາະ. ກະເອົາຟືນຍັດເລີຍ. ນີ້ແຫຼະ ເຂົ້າທີ່ເຮົາມາໄວ້ ເຮົາຕ້ອງໄດ້ລ້າງອອກຈັກໜຶ່ງສອງນ້ຳເນາະ. ເມຍຈະເກັບຖ້ວຍບ່ວງເອົາໄປລ້າງນະພີ່ນ້ອງ. ມື້ນີ້ເຮົາຈະປີ້ງເຂົ້າຂອງເຮົາພີ່ນ້ອງເນາະ. ຈະປີ້ງຢູ່ຫົວສິກ. ເມຍມາແຕ່ລ້າງຖ້ວຍບ່ວງ. ຕອນນີ້ເຂົ້າຂອງເຮົາກະສຸກຮຽບຮ້ອຍ, ບັດນີ້ເຮົາຈະມາປຸງສວຍເລີຍ. ເຂົ້າພັນອັນນີ້ນີ້ຫອມນີ້ ເຂົ້າຈາກໄຮ່ ທັງຫອມທັງອ່ອນອີກ. ອັນນີ້ແມ່ນຕິບໃຫ້ພໍ່ກັບແມ່ ຕິບໜ້ອຍ. ຖ້ວຍບ່ວງນີ້ ຫຼັງຈາກເຮົາລ້າງແລ້ວ ເຮົາກໍຕ້ອງງົມໄວ້ແບບນີ້ແຫຼະ. ເວລາເຮົາປະນີ້ ຂີ້ຝຸ່ນຂີ້ເຫຍື້ອມັນຈະບໍ່ເຂົ້າ ເພາະວ່າເຮົາງົມໄວ້ ງົມໄວ້. ຫຼັງຈາກເຮົາສວຍເຂົ້າລຽບຮ້ອຍ ບາດນີ້ເຮົາຊິລົງເກັບຜັກຢູ່ລຸ່ມຫັ້ນເນາະ ຊິເອົາມາເຮັດອາຫານແລງຈັກໜ້ອຍ. ຜັກໃນສວນອັນນີ້ກະເບິດແລ້ວ ເພາະວ່າເຮົາເກັບຄູ່ມື້ ຄູ່ມື້ເລີຍເນາະ ເກັບເອົາມາເຮັດອາຫານ. ເພາະວ່າເຮົາໄດ້ເຂົ້າໄຮ່ ກະໄດ້ເກັບຜັກຢູ່ໄຮ່ ແຕ່ວ່າຊ່ວງເຮົາບໍ່ໄດ້ເຂົ້າໄຮ່ນີ້ ເຮົາຈະເກັບພືດຜັກຕາມນີ້ແຫຼະ. ໂອ້ ແຂງນີ້. ເກັບໃບຂີງພີ່ນ້ອງ. ໃບມັນກໍສາມາດເອົາມາທຳອາຫານໄດ້ເນາະພີ່ນ້ອງເນາະ. ຕອນນີ້ກໍລຽບຮ້ອຍ ເຮົາລົງມາເກັບຜັກຂອງເຮົາ ເກັບຜັກກາດ ແລ້ວກໍແລງມື້ນີ້ເຮົາກໍຊິເອົານົກນີ້ ນົກສາມໂຕ ນົກເຫຼືອງ ນົກຂອງຜູ້ສາວເອົາມາໃຫ້ ເຮົາຊິມາສັບໆໆ ກະຊິອອມເນາະພີ່ນ້ອງເນາະ ເຮັດເມນູອອມ. ຖືວ່າຊິລົກຢູ່ບໍ່ຂົນເນາະ ຖືວ່າທາງບ້ານເຮົານີ້ເຄີຍກິນຂົນນົກ ນົກນ້ອຍໆແບບນີ້ເນາະ ກິນ ແຕ່ວ່ານົກໃຫຍ່ໆເຮົາກໍບໍ່ກິນນະ ເພາະວ່ານົກນ້ອຍໆນີ້ຂົນມັນອ່ອນ. ນີ້ ນົກເຫຼືອງ ພາສາບ້ານເຮົາເອີ້ນນົກກະຫຼຽວ ວ່າຫຍັງນີ້. ເຮົາຊິລອງມາອອມນີ້ ເຮົາລົກສ່ຳໃດສ່ຳໜຶ່ງນີ້ແຫຼະ ລົກນີ້. ຕອນນີ້ກະລຽບຮ້ອຍນີ້ ລົກສ່ຳນີ້ແຫຼະ ລົກສ່ຳໃດສ່ຳໜຶ່ງ. ເຮົາຈະມາສັບ ມາຜັກເນາະພີ່ນ້ອງເນາະ. ຕັດສົບມັນອອກເນາະ. ນີ້ໄສ້ເຮົາກະເຊາະອອກແລ້ວເນາະ. ນີ້ເຮົາຈະຜັກເລີຍ. ນີ້ກະໄດ້ແລ້ວ ຜັກນິດໜຶ່ງ ນີ້ຈະຕົ້ມນ້ຳ. ອັນນີ້ເຮົາຈະເອົາໝາກແຄນພີ່ນ້ອງນີ້ ພີ່ນ້ອງເຄີຍກິນບໍ່? ນີ້ ໝາກແຄນ ເຮົາຈະເອົາໝາກແຄນນີ້ມາຕຳ ສ່ຳນີ້ກະຫອມແຫຼະ ໃສ່ໜ້ອຍໜຶ່ງນີ້. ເອົາໝາກພິກກະທຽມນີ້ ນ້ຳຟົດນີ້ເຮົາຈະໃສ່ໝາກພິກ ກະທຽມ ໝາກແຄນທີ່ເຮົາຕຳ ໃສ່ຫົວສີໄຄ ແລ້ວກະໃສ່ໃບຂີງ. ບາດນີ້ເຮົາຈະເອົາຊີ້ນນົກຂອງເຮົາລົງເລີຍ. ຕັດເອົາກາດນີ້ມາໃສ່ກ່ອນເນາະ. ມີດອັນນີ້ເຮົາສັບນົກເນາະ ບໍ່ໄດ້ເປື້ອນ. ນີ້ເຮົາຈະມາປຸງເກືອແປ້ງນົວ ໃສ່ນ້ຳປາ ໃສ່ປາແດກພີ່ນ້ອງ. ຕອນນີ້ເຮົາຈະໃສ່ຜັກເນາະ. ໃສ່ກາດມັນກ່ອນເນາະ ໃບນີ້ໃສ່ນຳຫຼັງ. ບາດນີ້ເຮົາຈະໃສ່ລູກໂດດພີ່ນ້ອງ ເຜັດດິບ. ບາດນີ້ເຮົາຈະໃສ່ເຂົ້າຂົ້ວອີກເນາະພີ່ນ້ອງເນາະ. ເອົາຄົນໄປນຳເພື່ອບໍ່ໃຫ້ມັນກາບເນາະ. ໃສ່ລົງໄປເລີຍ. ປະມານນີ້ແຫຼະ ເຮົາໃສ່ເຂົ້າຂົ້ວເພື່ອໃຫ້ມັນເຂັ້ມຂຸ້ນເນາະພີ່ນ້ອງເນາະ. ຜັກຊີຫຼາຍໆ ພີ່ນ້ອງ. ເອົາ ໄດ້ແລ້ວ ສ່ຳຫັ້ນ. ສຸດທ້າຍນີ້ເຮົາຈະໃສ່ຫອມປ້ອມກັບຜັກອີ່ຕູ່ເນາະ ຖືວ່າລຽບຮ້ອຍ ການອ່ອມນົກຂອງເຮົາ. ອ່ອມນົກຂອງເຮົາພີ່ນ້ອງເນາະ ພໍດີເຕັມຖ້ວຍເລີຍ. ມີທັງລູກໂດດນຳ ລຽບຮ້ອຍເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ອ່ອມນົກພີ່ນ້ອງເນາະ ສູດບ່າວຍືງເນາະ. ເຮັດແບບຕາມເຂົ້າໃຈນີ້ແຫຼະເຮັດເນາະພີ່ນ້ອງເນາະ. ຖ້າວ່າບໍ່ຖືກສູດບໍ່ຖືກຫຍັງກະບໍ່ວ່າກັນເນາະພີ່ນ້ອງເນາະ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ ບໍ່ມີຫຍັງມາກມາຍພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບັດນີ້ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າແລງນຳກັນ. ນ້ອງພອຍນີ້ ມື້ນີ້ແຫຼະໄດ້ມານັ່ງກິນເຂົ້າ ປົກກະຕິນີ້ມັກອອກໄປຫຼິ້ນ. ເອົາ ນີ້ເຂົ້າ ເລີ່ມຈາກກິນເນາະ. ຕ້ອງຜັກ ບໍ່ມີນະ.